ສະບາຍດີທຸກຄົນ, ມື້ນີ້ຈະພາມາເບິ່ງເຂດຊົນນະບົດຢູ່ທີ່ແຂວງອຸດົມໄຊ. ໂຕນີ້ຈະເປັນທົ່ງໄຮ່ທົ່ງນາຂອງພໍ່ແມ່ປະຊາຊົນ ຢູ່ໃນດອຍ ຢູ່ໃນພູ. ບັນຍາກາດໂຄດດີເລີຍທຸກຄົນ, ຖ້າໃຜມີໂອກາດຢາກມາທ່ຽວມາຫຼິ້ນກໍມາໄດ້ເດີ ຢູ່ທີ່ແຂວງອຸດົມໄຊ ສປປ ລາວ ຂອງພາກເໜືອຂອງ ສປປ ລາວ. ເຮົາຈາກບ້ານມາໄກມາຫຼາຍຟ້າຫຼາຍປີ ແຕ່ວ່າເຮົາມາກັບບ້ານໃນມື້ນີ້ ເຮົາເຫັນບັນຍາກາດແບບນີ້ ເຮົາຄືອົບອຸ່ນ ຮູ້ສຶກວ່າດີໃຈ ຕື່ນເຕັ້ນແຮງກັບບັນຍາກາດແບບນີ້ທຸກຄົນ ແບບເຮົາບໍ່ເຄີຍສຳຜັດມາກ່ອນຫັ້ນນະ. ໃຜຢາກທ່ຽວກໍມາໄດ້ເລີຍ, ມັນຈະມີທາງໄຟຟ້າກໍມາຮອດແລ້ວ. ຕື່ນເຊົ້າມາເຫັນໝອກ ເຫັນບັນຍາກາດແບບນີ້ຄື ໂອ້ຍ ໂລ່ງອົກໂລ່ງໃຈ ບໍ່ໄດ້ຄືຢູ່ໃນເມືອງແບບນັ້ນເລີຍທຸກຄົນ, ແບບບໍ່ມີບັນຍາຍເລີຍ. ໃຫ້ທຸກຄົນໃຫ້ເບິ່ງຮູບພາບ ແລ້ວຈະຮູ້ວ່າບັນຍາກາດມັນດີສ່ຳໃດ, ແບບຫາກິນແບບພຽງພໍຢູ່ໃນເຂດຊົນນະບົດ. ສຳລັບໃຜຢາກໄປຜ່ອນຄາຍ ແນະນຳເລີຍ ຢູ່ເຂດນອກ ຫາກິນແບບສະດວກສະບາຍເລີຍ, ບໍ່ຈຳເປັນຕ້ອງຊື້ເລີຍທຸກຄົນ, ບໍ່ຕ້ອງຈຳເປັນອອກຕະຫຼາດ ໄປຫາກິນແບບ ມັນແບບທຳມະຊາດເລີຍນະທຸກຄົນ.